ໃນທ້າຍສະຕະວັດທີ 19 ຈັກກະພັດ ແລະ ເມືອງຂຶ້ນຝຣັ່ງໄດ້ເຂົ້າມາຮຸກຮານ, ປົກຄອງ, ປຸ້ນສະດົມປະເທດເຮົາ. ເລີ່ມແຕ່ເວລານັ້ນເປັນຕົ້ນມາ, ປະຊາຊົນລາວບັນດາເຜົ່າຢູ່ແຫ່ງຕ່າງໆຂອງປະເທດ ໄດ້ລຸກຂຶ້ນຕໍ່ຕ້ານພວກລ່າເມືອງຂຶ້ນຢ່າງລຽນຕິດ. ໂດຍພາຍໃຕ້ການນຳພາຂອງພັກຄອມມູນິດອິນໂດຈີນ, ປະຊາຊົນລາວຫວຽດນາມກໍໄດ້ລຸກຂຶ້ນຕໍ່ສູ້ຢ່າງອົງອາດກ້າຫານ. ການປະຕິວັດເດືອນສິງຫາກໍໄດ້ຮັບໄຊຊະນະຢ່າງສະຫງ່າງາມ. ໃນເວລາດຽວກັນນັ້ນ, ປະຊາຊົນບັນດາເຜົ່າຕ່າງໆ ພາຍໃຕ້ການນຳພາຂອງອົງຄະນະພັກເຂດໃຕ້ລາວ ກໍໄດ້ລຸກຂຶ້ນຕໍ່ສູ້ ແລະ ຍຶດອຳນາດຢູ່ບັນດາຕົວເມືອງຕ່າງໆ. ແຂວງເຊກອງຂອງພວກເຮົາກໍເປັນແຂວງໜຶ່ງທີ່ໄດ້ຕິດພັນກັບມູນເຊື້ອຕໍ່ສູ້ຮັກຊາດບໍ່ຍອມຈຳນົນ, ເຊິ່ງມັນສະແດງໃຫ້ເຫັນເຖິງມູນເຊື້ອການຕໍ່ສູ້ກູ້ຊາດ ເພື່ອປົດປ່ອຍອອກຈາກແອກປົກຄອງຂອງພວກຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ອາເມລິກາ. ຂະບວນການທີ່ພົ້ນເດັ່ນກວ່າໝູ່ແມ່ນຂະບວນການຕໍ່ສູ້ຂອງອົງແກ້ວໃນປີ 1901. ຂະບວນການຕໍ່ສູ້ດັ່ງກ່າວໄດ້ແກ່ຍາວຮອດປີ 1937 ແລະ ຂະຫຍາຍຂະບວນການຕໍ່ສູ້ຂອງປະຊາຊົນພາກໃຕ້ລາວ. ໄລຍະປີ 1945 ຫາປີ 1960 ຢູ່ພາກໃຕ້ລາວ ຍ້ອນຢູ່ຫ່າງໄກຈາກການຊີ້ນຳນຳພາຂອງລັດຖະບານລາວອິດສະຫຼະ ແລະ ການກໍ່ສ້າງຮາກຖານການປະຕິວັດກໍຍັງອ່ອນນ້ອຍ. ດັ່ງນັ້ນ, ການລຸກຮືຂຶ້ນຍຶດອຳນາດໃນເດືອນສິງຫາປີ 1945 ປະຊາຊົນເຜົ່າຕ່າງໆຢູ່ພາກໃຕ້ລາວ ຈຶ່ງບໍ່ສາມາດລຸກຮືຂຶ້ນຍາດເອົາອຳນາດການປົກຄອງມາມືປະຊາຊົນໄດ້. ຍິ່ງໄປກວ່ານັ້ນອີກ, ພາກໃຕ້ຍັງເປັນເຂດແດນທີ່ຖືກພວກລ່າເມືອງຂຶ້ນຝຣັ່ງກັບຄືນມາຮຸກຮານ ແລະ ຈັດຕັ້ງອຳນາດການປົກຄອງແບບລ່າເມືອງຂຶ້ນຂຶ້ນມາໃໝ່ ເປັນຄັ້ງທີສອງກ່ອນພາກອື່ນໆຂອງທົ່ວປະເທດ. ໃນເວລານັ້ນກໍມີຮູບຮ່າງໜໍ່ແໜງກໍ່ສ້າງເຂດທີ່ໝັ້ນການປະຕິວັດຢູ່ເມືອງດາກຈຶງ. ໃນໄລຍະນັ້ນ, ສະຫະເມືອງຕາເວັນອອກມີຫົກເມືອງຄື ເມືອງດາກຈຶງ, ເມືອງເຊກອງໃຕ້, ເມືອງເຊກອງເໜືອ, ເມືອງຕາໂອ້ຍ, ເມືອງວຽງທອງ ແລະ ເມືອງຊານໄຊ. ໃນສະໄໝຈັກກະພັດສັກດິນາລ່າເມືອງຂຶ້ນຝຣັ່ງ, ການຕໍ່ສູ້ທາງການເມືອງແມ່ນຊອບທຳ ແລະ ບໍ່ຜິດກົດໝາຍ. ເດືອນມັງກອນ ປີ 1949 ສະເດັດເຈົ້າສຸພານຸວົງໄດ້ແຕ່ງຕັ້ງສະຫາຍຄຳໄຕ ສີພັນດອນ ຖືເອກະສານທາງການຂອງລັດຖະບານລາວອິດສະຫຼະ ໄປພົບປະກັບສະຫາຍ ຟາມ ວັນດົງ ເຊິ່ງເປັນຜູ້ຕາງໜ້າຂອງລັດຖະບານສາທາລະນະລັດປະຊາທິປະໄຕຫວຽດນາມ ຢູ່ພາກກາງຂອງຫວຽດນາມ. ສະຫາຍ ຟາມ ວັນດົງ ຕາງໜ້າໃຫ້ແກ່ລັດຖະບານຫວຽດນາມ ໄດ້ຈັດກອງປະຊຸມຕ້ອນຮັບ ແລະ ພົບປະກັບສະຫາຍຄຳໄຕ ສີພັນດອນ ເຊິ່ງເປັນຜູ້ຕາງໜ້າໃຫ້ແກ່ລັດຖະບານລາວອິດສະຫຼະ. ລັດຖະບານຫວຽດນາມຕົກລົງໃຫ້ການຮ່ວມມື ແລະ ສະໜັບສະໜູນຢ່າງສຸດອົກສຸດໃຈ ຕໍ່ການສ້າງຕັ້ງເຂດຕໍ່ຕ້ານຢູ່ພາກຕາເວັນອອກຂອງພາກໃຕ້ລາວ. ພ້ອມກັນນັ້ນ, ໃນກອງປະຊຸມກໍໄດ້ເປັນເອກະສານກັນເລືອກຕັ້ງຄະນະຊີ້ນຳລວມ ເຊິ່ງປະກອບດ້ວຍຫ້າສະຫາຍຄື ສະຫາຍຄຳໄຕ ສີພັນດອນ ເປັນຫົວໜ້າ, ສະຫາຍ ສີທົນ ກົມມະດຳ, ສະຫາຍ ເສີມ ມະໂນວຽງ, ສະຫາຍ ດວານ ຫງວຽນ, ສະຫາຍ ຫງວຽນ ຈິງເກົາ ເປັນຄະນະນີ້ ມີຄວາມຮັບຜິດຊອບສ້າງຕັ້ງກອງໂຄສະນາຂົນຂວາຍປະກອບອາວຸດ ເພື່ອເຄື່ອນໄຫວຢູ່ສາມແຂວງພາກໃຕ້ຂອງລາວ. ນັບແຕ່ວິນາທີນັ້ນເປັນຕົ້ນມາ, ແສງສະຫວ່າງຂອງການປະຕິວັດໄດ້ແຜ່ລັດສະໝີເຂົ້າມາເຂດຕາເວັນອອກຂອງບັນດາແຂວງພາກໃຕ້, ໂດຍສະເພາະແມ່ນເຂດເມືອງດາກຈຶງ, ເຊິ່ງເປັນຈຸດກຳເນີດຂອງການປະຕິວັດແຂວງຕາເວັນອອກໃນເມື່ອກ່ອນ, ແຂວງເຊກອງໃນປັດຈຸບັນ. ເດືອນກຸມພາ ປີ 1949 ເຂດທີ່ໝັ້ນຕໍ່ຕ້ານຂອງພາກໃຕ້ລາວ ໄດ້ຮັບການສ້າງຕັ້ງຂຶ້ນຢ່າງເປັນທາງການຢູ່ເຂດເມືອງດາກຈຶງ. ກອງໂຄສະນາຂົນຂວາຍປະກອບອາວຸດຂອງທັງສອງຝ່າຍ ໄດ້ເຄື່ອນໄຫວຢູ່ເຂດຕາເວັນອອກຂອງແຂວງສາລະວັນ ແລະ ແຂວງອັດຕະປື, ໂດຍຈັດວາງກຳລັງອອກເປັນສາມກອງຄື ກອງທີໜຶ່ງ ເຄື່ອນໄຫວຢູ່ເຂດຕຣິວ ທິດຕາເວັນອອກສຽງໃຕ້ຂອງແຂວງສາລະວັນ, ກອງທີສອງ ຢູ່ເຂດດາກຈຶງ, ດາກປຳ ທິດຕາເວັນອອກສຽງໃຕ້ຂອງແຂວງສາລະວັນໃນເມື່ອກ່ອນ, ເມືອງດາກຈຶງ ແຂວງເຊກອງໃນປັດຈຸບັນ, ກອງທີສາມ ເຄື່ອນໄຫວຢູ່ເຂດມັງຮາ, ດາກເລ ທິດຕາເວັນອອກສຽງເໜືອຂອງແຂວງອັດຕະປື, ເມືອງດາກຈຶງ ແຂວງເຊກອງໃນປັດຈຸບັນ. ໜ້າທີ່ຕົ້ນຕໍຂອງການເຄື່ອນໄຫວ ແມ່ນເກັບກຳສະພາບພູມິປະເທດ, ຂໍ້ມູນດ້ານປະຊາກອນ, ສະພາບການເຄື່ອນໄຫວຂອງສັດຕູ, ໂຄສະນາແນວທາງຕໍ່ສູ້, ກໍ່ສ້າງພື້ນຖານດ້ານການເມືອງ, ປຸກລະດົມຂົນຂວາຍປະຊາຊົນບັນດາເຜົ່າໃຫ້ມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຄຽດແຄ້ນຕໍ່ພວກສັດຕູຂອງຊາດ. ຜ່ານການເຄື່ອນໄຫວ 6 ເດືອນ, ພວກເຮົາສັງເກດເຫັນວ່າພູມິປະເທດເຂດນີ້ເປັນເຂດທຸລະກັນດານ, ປະຊາກອນມີປະມານ 5,000 ກວ່າຄົນ, ມີ 50 ບ້ານ ແລະ ປະກອບດ້ວຍຫຼາຍຊົນເຜົ່າທີ່ມີຮີດຄອງປະເພນີ, ພາສາປາກເວົ້າທີ່ແຕກຕ່າງກັນ. ການເຊື່ອຖືງົມງວາຍແມ່ນລ້າຫຼັງທີ່ສຸດ, ແຕ່ລະປີມີເຂົ້າກຸ້ມກິນພຽງແຕ່ 5 ຫາ 6 ເດືອນ. ຢືນຢູ່ຕໍ່ໜ້າສະພາບການດັ່ງກ່າວ, ສະຫາຍ ຄຳໄຕ ສີພັນດອນ ຈຶ່ງໄດ້ປຶກສາຫາລືກັບຄະນະນຳຂອງເພື່ອນບ້ານຫວຽດນາມ ເພື່ອພ້ອມກັນຊອກຫາວິທີທາງແກ້ໄຂ. ທັງນີ້ກໍເພື່ອໃຫ້ຂະບວນການຕໍ່ຕ້ານຢູ່ເຂດໃຕ້ລາວ ມີການຂະຫຍາຍຕົວໄປຢ່າງກວ້າງຂວາງ ແລະ ໄປເຖິງຈຸດໝາຍທີ່ໄດ້ຄາດກະເອົາໄວ້. ທັງສອງຝ່າຍໄດ້ຕົກລົງກັນຢ່າງເປັນເອກະພາບກ່ຽວກັບແຜນການເຄື່ອນທັບໄປສູ່ເຂດທົ່ງພຽງ, ເຂົ້າໄປສູ່ແນວຫຼັງຂອງສັດຕູ ເພື່ອໄປຊອກຫາຈຸດທີ່ຕັ້ງໃໝ່ທີ່ສຳຄັນຂອງສຳນັກງານເຂດໃຕ້. ການເຄື່ອນທັບກໍໄດ້ໄປເຖິງຈຸດໝາຍ ແລະ ກໍໄດ້ເລືອກເອົາຈຸດບ້ານໃໝ່ ບ້ານຫີນລາດ ເປັນຈຸດທີ່ຕັ້ງສຳນັກງານໃຕ້ ເພື່ອນຳພາຂະບວນການຕໍ່ຕ້ານຢູ່ທາງພາກໃຕ້ລາວ. ໃນບາດກ້າວເດີນທາງການກໍ່ສ້າງ ແລະ ປັບປຸງເຂດທີ່ໝັ້ນຕໍ່ຕ້ານຂອງພາກໃຕ້ລາວ ໃຫ້ນັບມື້ນັບໜັກແໜ້ນ ເຂັ້ມແຂງຍິ່ງໆຂຶ້ນ. ທັງຄະນະພັກເຂດໃຕ້ໄດ້ວາງໜ້າທີ່ກໍ່ສ້າງເຂດພາກຕາເວັນອອກຂອງແຂວງອັດຕະປື ແລະ ສາລະວັນ ໃຫ້ກາຍເປັນເຂດທີ່ໝັ້ນຕໍ່ຕ້ານສຳຮອງຂອງພາກໃຕ້ລາວ. ເຂດຕໍ່ຕ້ານສຳຮອງນີ້ ເຖິງເປັນເຂດທີ່ທຸລະກັນດານ, ປະຊາກອນມີໜ້ອຍ, ເສດຖະກິດລ້າຫຼັງກໍຕາມ, ແຕ່ມັນເປັນເຂດທີ່ມີທີ່ຕັ້ງຍຸດທະສາດທີ່ສຳຄັນ ແລະ ອີງໃສ່ສະຫະພັນເຂດ 5 ຂອງຫວຽດນາມ. ພ້ອມກັນນັ້ນກໍເພື່ອປັບປຸງເສັ້ນທາງລຳລຽງຂົນສົ່ງຈາກສະຫະພັນເຂດ 5 ຫວຽດນາມ ເຂົ້າມາພາກໃຕ້ຂອງລາວ. ເຂດຕໍ່ຕ້ານສຳຮອງນີ້ເອີ້ນວ່າ ເຂດທີ່ໝັ້ນ 5 ຕາເວັນອອກ ຫຼື ເຂດສະຫະເມືອງຕາເວັນອອກ, ເຊິ່ງກວມເອົາເມືອງຊານໄຊ, ເມືອງດາກຈຶງ, ເມືອງເຊກອງ, ເມືອງກະລຶມ, ເມືອງວຽງທອງ ແລະ ເມືອງຕາໂອ້ຍ. ນັບແຕ່ທ້າຍປີ 1950 ເປັນຕົ້ນມາ, ເຂດທີ່ໝັ້ນ 5 ຕາເວັນອອກ ໄດ້ກາຍເປັນເຂດພື້ນຖານຂອງການປະຕິວັດ, ເປັນແນວຫຼັງທີ່ໄວ້ວາງໃຈຂອງການປະຕິວັດ, ທັງເປັນເສັ້ນທາງຕິດຕໍ່ພົວພັນ, ເປັນເສັ້ນທາງລຳລຽງຂົນສົ່ງທີ່ສຳຄັນລະຫວ່າງເຂດພາກໃຕ້ລາວກັບສະຫະພັນເຂດ 5 ຂອງຫວຽດນາມ. ພາຍຫຼັງກອງປະຊຸມໃຫຍ່ແນວລາວອິດສະຫຼະຄັ້ງທີ 1 ເດືອນສິງຫາ ປີ 1950, ສູນກາງໄດ້ວາງນະໂຍບາຍຫັນທິດການຕໍ່ສູ້ ເພື່ອເຮັດໃຫ້ການຊີ້ນຳນຳພາການຕໍ່ຕ້ານແທດເຖິງຕົວຈິງ. ອົງຄະນະພັກເຂດໃຕ້ໄດ້ອອກຂໍ້ຕົກລົງແຕ່ງຕັ້ງສະຫາຍປະຫຼັດດ່ວນ, ສະຫາຍຄຳສຸກ ໄຊຍະແສງ, ສະຫາຍໂບລາງ ບົວລະພາ, ຝ່າຍຫວຽດນາມກໍມີສະຫາຍ ມາຍ ຈອງດິງ ແລະ ສະຫາຍເຈິນແທງ ເປັນຄະນະຊີ້ນຳກໍ່ສ້າງເຂດຕໍ່ຕ້ານສຳຮອງ ຫຼື ເຂດທີ່ໝັ້ນ 5 ຕາເວັນອອກ. ໄລຍະປີ 1960 ຫາປີ 1975 ເຂດສະຫະເມືອງຕາເວັນອອກກໍໄດ້ເຄື່ອນໄຫວບຸກໂຈມຕີສັດຕູຫຼາຍຈຸດຫຼາຍທິດ ເຊັ່ນ ຕີປົດອາໂປມ ເມືອງກະລຶມ, ເມືອງເຊກອງ. ທະຫານເຮົາກໍໄດ້ບຸກໂຈມຕີສັດຕູຢູ່ບ້ານປາກໄຕຣ, ເມືອງດາກຈຶງ ກໍໄດ້ອອກສະກັດຕີສັດຕູຢູ່ບ້ານດາກເສງ, ບ້ານຈະຣິງ, ເມືອງຊານໄຊ ກໍໄດ້ບຸກໂຈມຕີສັດຕູຢູ່ບ້ານດາກຢັດ. ພິເສດ ໃນປີ 1960 ນີ້ ເພື່ອຂູ່ຂວັນ ແລະ ຫຼອກລວງສັດຕູ, ກອງທະຫານເມືອງດາກຈຶງ ແລະ ເມືອງຊານໄຊ ກໍໄດ້ຮັບນາມມະຍົດໃໝ່ຄື ເອົານາມມະຍົດກອງພັນທີ 2 ມາເປັນຊື່ຂອງກົມກອງຕົນເອງ. ໃນທຸກບັ້ນຮົບດັ່ງກ່າວ, ກຳລັງຂອງພວກເຮົາກໍລ້ວນແຕ່ໄດ້ຮັບໄຊຊະນະ. ມາເຖິງທ້າຍປີ 1960 ຄ້າຍໃຫຍ່ຂອງສັດຕູຢູ່ເຂດສະຫະເມືອງຕາເວັນອອກ ຍັງເຫຼືອຄ້າງຢູ່ສາມຄ້າຍ ຄື ຄ້າຍຈະເກີຍ, ບ້ານໂພນ ແລະ ທ່າແຕງ. ຕົ້ນປີ 1961 ກອງບັນຊາການເຂດໃຕ້ໄດ້ອອກຄຳສັ່ງໃຫ້ທາງຄະນະພັກສະຫະເມືອງຕາເວັນອອກ ນຳເອົາທະຫານໜຶ່ງກອງຮ້ອຍເຂົ້າໄປຊ່ວຍຕີປົດຄັນມະກອງ ເມືອງເກົ່າ ແຂວງອັດຕະປື. ໃນບັ້ນຮົບນີ້ ເຖິງວ່າພວກເຮົາຈະໄດ້ຮັບໄຊຊະນະ ຫຼື ປະລາໄຊ, ແຕ່ນັກປະຕິວັດບໍ່ໄດ້ຫວັ່ນກົວທໍ້ຖອຍ, ໄດ້ປັບປຸງ ແລະ ຝຶກແອບສິລະປະຍຸດ ຍຸດທະວິທີສູ້ຮົບແບບໃໝ່. ວັນທີ 16 ກຸມພາ ປີ 1961 ບຸກໂຈມຕີປົດໃຫຍ່ຈະເກີຍ ແລະ ໄດ້ຮັບໄຊຊະນະຢ່າງໃຫຍ່ຫຼວງ ໃນທ່າມກາງບັນຍາກາດທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນຂອງຊາວສະຫະເມືອງຕາເວັນອອກ ຍາດໄດ້ໄຊຊະນະອັນໃຫຍ່ຫຼວງ ຈາກຂະບວນການຕໍ່ສູ້ຕ້ານຈັກກະພັດອາເມລິກາ ແລະ ລູກແຫຼ່ງຕີນມືຂອງພວກມັນ. ວັນທີ 28 ສິງຫາ ປີ 1961 ສູນກາງພັກຕົກລົງສ້າງຕັ້ງເປັນແຂວງຕາເວັນອອກ ແລະ ອະນຸມັດເປີດກອງປະຊຸມໃຫຍ່ຄັ້ງທີ 1 ໄດ້ໄຂຂຶ້ນ. ມີຜູ້ແທນເຂົ້າຮ່ວມທັງໝົດ 43 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 163 ສະຫາຍ ໃນທົ່ວແຂວງຕາເວັນອອກ. ກອງປະຊຸມໄດ້ເລືອກເອົາສະຫາຍ ບົວລາງ ບົວລະພາ ເປັນເລຂາຄະນະບໍລິຫານງານພັກແຂວງ, ສະຫາຍ ຄຳແສນ ວົງໜໍ່ແກ້ວ ເປັນຮອງເລຂາພັກແຂວງ. ໃນສະໄໝນີ້ ຄະນະບໍລິຫານງານພັກແຂວງເຈັດສະຫາຍ ມີລາຍຊື່ດັ່ງນີ້: ສະຫາຍ ບົວລາງ ບົວລະພາ, ສະຫາຍ ຄຳແສນ ວົງໜໍ່ແກ້ວ, ສະຫາຍ ທົ່ວ, ສະຫາຍ ອຳຕໍ່ ສີໂຕນ, ສະຫາຍ ບົວຊໍ ໄຊຍະວົງ, ສະຫາຍ ຍວດ, ສະຫາຍ ຄຳພູ ດາລະສິນ. ຕາເວັນ ມີຄວາມໝາຍວ່າ ຜູ້ໃຫ້ກຳເນີດແສງສະຫວ່າງ, ຜູ້ທີ່ນຳເອົາແສງສະຫວ່າງມາໃຫ້ແກ່ປະຊາຊົນເຂດໃຕ້ລາວ. ອອກ ມີຄວາມໝາຍວ່າ ບໍ່ມີຍາມສິ້ນສຸດ ແລະ ບໍ່ມີອິດທິກຳລັງໃດໆ ຈະມາດັບມອດໄດ້. ຕາເວັນອອກ ນີ້ແມ່ນເຫດການການເມືອງອັນຍິ່ງໃຫຍ່ໃນປະຫວັດສາດຂອງແຂວງ ແລະ ກໍເປັນການບົ່ງບອກເຖິງສັກກາລະບູຊາ ນຳພາການປະຕິວັດກ້າວໄປສູ່ໄຊຊະນະຢ່າງສົມບູນຕາມຈຸດໝາຍປາຍທາງຂອງພັກ. ມາຮອດວັນທີ 23 ກັນຍາ ປີ 1963 ກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 2 ໄດ້ໄຂຂຶ້ນທີ່ບ້ານປະຫຶງ ເມືອງລະມາມ ປັດຈຸບັນ ມີຜູ້ແທນສົມບູນເຂົ້າຮ່ວມ 50 ສະຫາຍ. ກອງປະຊຸມຄັ້ງນີ້ໄດ້ປ່ອນບັດຄັດເລືອກເອົາສະຫາຍ ບົວລາງ ບົວລະພາ ເປັນເລຂາຄະນະບໍລິຫານງານພັກແຂວງເປັນສະໄໝທີ 2 ປະກອບມີຄະນະບໍລິຫານງານພັກແຂວງຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ ແລະ ມີສະມາຊິກພັກທັງໝົດທົ່ວແຂວງ 1,112 ສະຫາຍ. ປີ 1964 ຈັກກະພັດອາເມລິກາຂະຫຍາຍສົງຄາມຂຶ້ນສູ່ລະດັບສູງ. ພວກເຂົາໃຊ້ກອງທັບອາກາດຍິງທຳລາຍເຂດປົດປ່ອຍໃນທົ່ວປະເທດ. ຢູ່ແຂວງຕາເວັນອອກ ກໍຄືແຂວງເຊກອງໃນປັດຈຸບັນ ຖືກທຳລາຍຢ່າງຮາບຄາບ, ທັງເສຍຊີວິດ, ຊັບສິນ ແລະ ສັດສາວາສິ່ງຕ່າງໆຂອງປະຊາຊົນບັນດາເຜົ່າຈຳນວນຫຼວງຫຼາຍ. ໃນປີ 1967 ເຂດປົດປ່ອຍໄດ້ເປີດກວ້າງອອກສອງສ່ວນສາມ ແລະ ມີພົນລະເມືອງກວມເອົາໜຶ່ງສ່ວນສອງຂອງທົ່ວປະເທດ. ຂະບວນການຕໍ່ສູ້ກູ້ຊາດໄດ້ຫັນທິດໃໝ່ຄື ສູນກາງພັກໄດ້ສ້າງເຂດປົດປ່ອຍໃຫ້ເປັນຄືກັບລັດໜຶ່ງ, ເປັນເຂດທີ່ໝັ້ນອັນແໜ້ນແກ່ນ ແລະ ຍາວນານ ເພື່ອນຳພາພາລະກິດປະຕິວັດຊາດປະຊາທິປະໄຕໃນຂອບເຂດທົ່ວປະເທດ. ໃນໄລຍະນີ້, ສົງຄາມຢູ່ແຂວງຕາເວັນອອກໄດ້ເພີ່ມທະວີຄວາມຮ້າຍກາດຂຶ້ນສູ່ລະດັບສູງຢ່າງບໍ່ເຄີຍມີມາກ່ອນ. ເມື່ອສົງຄາມກ້າວເຂົ້າສູ່ຄວາມຮຸນແຮງ ແລະ ຄວາມອັນຕະລາຍຂຶ້ນເທົ່າໃດ, ຂະບວນການຕໍ່ສູ້ຂອງປະຊາຊົນກໍຍິ່ງດຸເດືອດຂຶ້ນເທົ່ານັ້ນ. ນັບແຕ່ວັນທີ 21 ກໍລະກົດ ປີ 1967 ເປັນຕົ້ນມາ, ຂະບວນການຕໍ່ສູ້ຂອງປະຊາຊົນ ແລະ ກຳລັງປະກອບອາວຸດໄດ້ເປີດບັ້ນຮົບຢ່າງເລັ່ນຕິດ ໃນເວລາ 5 ໂມງ 00 ນາທີ ຂອງວັນທີ 1 ສິງຫາ ປີ 1967. ກຳລັງຂອງພວກເຮົາໄດ້ສົມທົບກັບກຳລັງທະຫານອາສາສະໝັກສາທາລະນະລັດສັງຄົມນິຍົມຫວຽດນາມ ບຸກໂຈມຕີເຂົ້າຄ້າຍບ້ານໂພນເປັນຄັ້ງທີສອງ ແລະ ສາມາດຍາດໄດ້ໄຊຊະນະ. ເດືອນທັນວາ ປີ 1968 ໄດ້ສືບຕໍ່ບຸກໂຈມຕີຄ້າຍທ່າແຕງຢ່າງດຸເດືອດ, ແຕ່ການບຸກໂຈມຕີຄັ້ງນີ້ບໍ່ໄດ້ຮັບໄຊຊະນະ ຍ້ອນວ່າກຳລັງຂອງຝ່າຍສັດຕູຫຼາຍກວ່າ. ເດືອນພະຈິກ ປີ 1969 ກຳລັງຫຼວງ ແລະ ກອງຫຼອນໄດ້ດັບສູນພວກສອດແນມສອງກອງພັນໃຫຍ່ທີ່ໄດ້ໂດດຈ້ອງລົງມາ 42 ຈຸດໃນທົ່ວແຂວງຕາເວັນອອກ. ພິເສດແມ່ນທະຫານເມືອງດາກຈຶງ ສົມທົບກັບກອງອາສາສະໝັກຫວຽດນາມ ດັບສູນພວກສອດແນມທີ່ໂດດຈ້ອງລົງມາຢູ່ທົ່ງເຫຼັກຢ່າງຮາບຄາບ. ພ້ອມດຽວກັນນັ້ນ, ໝູ່ກອງຫຼອນບ້ານລະວີນ້ອຍ ໂດຍພາຍໃຕ້ການບັນຊາຂອງສະຫາຍ ບົວລອຍ ຮູ້ສວຍໃຊ້ກາລະໂອກາດ, ຮູ້ນຳໃຊ້ພູມິປະເທດ ເພື່ອດັກສະກັດຝັງມິນ, ສາມາດດັບສູນສັດຕູໄດ້ຢ່າງຫຼວງຫຼາຍ, ແຕ່ບໍ່ສູນເສຍກຳລັງຂອງພວກເຮົາພຽງຄົນດຽວ. ວັນທີ 6 ມັງກອນ ປີ 1970 ກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 3 ໄດ້ໄຂຂຶ້ນ, ມີຜູ້ແທນສົມບູນເຂົ້າຮ່ວມ 73 ສະຫາຍ, ຍິງຫ້າສະຫາຍ ແລະ ໄດ້ປ່ອນບັດຄັດເລືອກເອົາສະຫາຍ ໂບລາງ ບົວລະພາ ເປັນເລຂາຄະນະບໍລິຫານງານພັກແຂວງເປັນສະໄໝທີສາມ. ເຊິ່ງຄະນະບໍລິຫານງານພັກແຂວງຕາເວັນອອກມີຈຳນວນ 17 ສະຫາຍ, ຍິງໜຶ່ງສະຫາຍ ແລະ ມີສະມາຊິກພັກທັງໝົດ 1,707 ສະຫາຍ. ວັນທີ 31 ພະຈິກ ປີ 1970 ພວກສັດຕູໄດ້ເປີດບັ້ນຮົບມັງກອນກຽດ ບຸກໂຈມຕີຂະໜາດໃຫຍ່ເຂົ້າໃສ່ແຂວງຕາເວັນອອກ. ການສູ້ຮົບໄດ້ດຳເນີນໄປເປັນເວລາ 46 ວັນ, ແຕ່ກຳລັງຂອງພວກເຮົາກໍສາມາດທັບມ້າງບັ້ນຮົບມັງກອນກຽດໃຫ້ພັງທະລາຍໄປ. ໃນປີ 1971 ອົງຄະນະພັກແຂວງຕາເວັນອອກກໍໄດ້ຕົກລົງໃຫ້ກຳລັງຂອງແຂວງເຂົ້າຮ່ວມກັບກຳລັງບັນດາແຂວງພາກໃຕ້ ເພື່ອສົມທົບກັນບຸກໂຈມຕີຄ້າຍໃຫຍ່ຂອງສັດຕູ ເຊັ່ນ ວັນທີ 2 ມັງກອນ ປີ 1971 ໄດ້ບຸກໂຈມຕີປົດນ້ຳເລິກ. ໃນວັນທີ 10 ທັນວາ ປີ 1971 ໄດ້ເປີດບັ້ນຮົບບຸກໂຈມຕີຄ້າຍທ່າແຕງ, ໄດ້ຮັບໄຊຊະນະຢ່າງສົມບູນ ໂດຍແມ່ນທ່ານພັນເອກ ລະເບີຍ ຂຸນວິຮັກ ເປັນຜູ້ບັນຊາການ. ຈາກໄຊຊະນະຂອງກອງທັບ ແລະ ປະຊາຊົນລາວໃນທົ່ວປະເທດ ເຮັດໃຫ້ຈັກກະພັດອາເມລິກາ ແລະ ລູກມືຖືກປະລາໄຊຢ່າງໜັກໜ່ວງ, ຈຳຕ້ອງເຂົ້າສູ່ໂຕະເຈລະຈາທາງການເມືອງ ເພື່ອແກ້ໄຂບັນຫາຂອງລາວ ໃນເດືອນກໍລະກົດ ປີ 1972 ໂດຍຖືກປະລາໄຊຢ່າງເຈັບແສບຢູ່ສະໜາມຮົບອິນໂດຈີນ. ໄປພ້ອມໆກັບການປະລາໄຊທີ່ມີລັກສະນະຍຸດທະສາດ, ຈັກກະພັດອາເມລິກາຈຳຕ້ອງເຊັນສັນຍາປາຣີຍຸຕິສົງຄາມຢູ່ຫວຽດນາມ ໃນເດືອນມັງກອນ ປີ 1973. ສຳລັບຢູ່ລາວ, ພາຍຫຼັງເຊັນສັນຍາປາຣີ, ຈັກກະພັດອາເມລິກາບໍ່ມີຫົນທາງອື່ນໃດອີກແລ້ວ. ມາຮອດວັນທີ 21 ກຸມພາ ປີ 1973 ໄດ້ມີການເຈລະຈາ ແລະ ເຊັນສັນຍາຢຸດຍິງທາງອາກາດໃນທົ່ວປະເທດລາວ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍຢ່າງສົມບູນ ແລະ ໄດ້ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຂວງຕາເວັນອອກໄດ້ຮັບການຍ້ອງຍໍຈາກສູນກາງພັກ ຄື ໄດ້ຮັບຫຼຽນໄຊອິດສະຫຼະຊັ້ນໜຶ່ງ, ໄດ້ຮັບນາມມະຍົດເປັນແຂວງວິລະຊົນ, ເມືອງວິລະຊົນ ແລະ ຕາແສງວິລະຊົນ, ໂດຍມີຕາແສງບລັອກ ເມືອງເຊກອງໃນເມື່ອກ່ອນ, ເມືອງກະລຶມໃນປັດຈຸບັນ, ຕາແສງຕາຕື ເມືອງດາກຈຶງ ແລະ ບ້ານຕອກສະໝິງ ເມືອງວຽງທອງໃນເມື່ອກ່ອນ, ເມືອງລະມາມໃນປັດຈຸບັນ, ບ້ານລະວີນ້ອຍ ຕາແສງເຊ ເມືອງລະມາມ, ບ້ານສະທ້ອນ ຕາແສງວັກ ເມືອງກະລຶມ ກໍໄດ້ຮັບນາມມະຍົດເປັນບ້ານວິລະຊົນ. ນອກນັ້ນຍັງມີໝູ່ກອງຫຼອນບ້ານລະວີນ້ອຍ ເປັນໝູ່ກອງຫຼອນວິລະຊົນ ແລະ ມີຫຼາຍທ່ານທີ່ໄດ້ຮັບນາມມະຍົດເປັນນັກຮົບແຂ່ງຂັນ. ໄລຍະປີ 1984 ຫາປີ 1988 ໂດຍອີງໃສ່ຄວາມຮຽກຮ້ອງຕ້ອງການຂອງສະພາບການ ແລະ ໜ້າທີ່ການເມືອງຂອງການປະຕິວັດໃນໄລຍະໃໝ່, ແນໃສ່ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ກໍ່ສ້າງສັງຄົມນິຍົມ. ເພື່ອເຮັດໃຫ້ການພັດທະນາສົມດຸນລະຫວ່າງເຂດທົ່ງພຽງ ແລະ ເຂດພູດອຍ, ລະຫວ່າງເຂດຊົນນະບົດ ແລະ ເຂດຕົວເມືອງໃຫ້ຄ້າຍຄືກັນ, ສະພາລັດຖະມົນຕີຈຶ່ງໄດ້ອອກດຳລັດເລກທີ 041/ປສລ ລົງວັນທີ 14 ເມສາ ປີ 1984 ວ່າດ້ວຍການແບ່ງແຂວງສາລະວັນອອກເປັນສອງແຂວງ ຄື ແຂວງສາລະວັນ ແລະ ແຂວງເຊກອງ, ໂດຍແມ່ນທ່ານ ໄກສອນ ພົມວິຫານ ນາຍົກລັດຖະມົນຕີ, ປະທານສະພາລັດຖະມົນຕີ ເປັນຜູ້ລົງລາຍເຊັນ. ແຂວງເຊກອງເວລານັ້ນປະກອບມີສາມຕົວເມືອງ 19 ຕາແສງ ຄື: ໜຶ່ງ ເມືອງລະມາມ ມີຫົກຕາແສງ ຄື ຕາແສງທ່າແຕງ, ຕາແສງເຊ, ຕາແສງກະປື, ຕາແສງອົງແກ້ວ, ຕາແສງລະມາມ ແລະ ຕາແສງຕຸຍ. ສອງ ເມືອງກະລຶມ ມີເຈັດຕາແສງ ຄື ຕາແສງບາກ, ຕາແສງວັກ, ຕາແສງຕຣາກ, ຕາແສງຕັງປຣິນ, ຕາແສງຕັງນ້ອຍ, ຕາແສງກັນດອນ ແລະ ຕາແສງກັນຕຣຶບ. ສາມ ເມືອງດາກຈຶງ ມີຫົກຕາແສງ ຄື ຕາແສງດາກຈຶງ, ຕາແສງຊຽງຫຼວງ, ຕາແສງຕາຕື, ຕາແສງຕຣິວ, ຕາແສງອາຢູນ ແລະ ຕາແສງເຊກະໝານ. ເພື່ອເຮັດໃຫ້ການຈັດຕັ້ງປະຕິບັດດຳລັດສະບັບເລກທີ 041/ປສລ ລົງວັນທີ 14 ເມສາ ປີ 1984 ເຂັ້ມງວດ ແລະ ມີຜົນສັກສິດ, ກົມການເມືອງສູນກາງພັກກໍໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະນຳຂອງແຂວງເຊກອງ, ເຊິ່ງລວມມີ 13 ທ່ານ, ຍິງໜຶ່ງທ່ານ, ມີລາຍຊື່ດັ່ງນີ້: ໜຶ່ງ ທ່ານ ໂບເຢິນ ເລວຽດມ່ວງ ກຳມະການສູນກາງພັກ ເປັນຜູ້ວ່າການເລຂາພັກແຂວງ, ປະທານປົກຄອງແຂວງ. ສອງ ທ່ານ ຄຳເວນ ໄອແກ້ວ ເປັນກຳມະການປະຈຳພັກແຂວງ, ຮອງເລຂາພັກແຂວງ. ສາມ ທ່ານ ຄຳພູ ດາລະສິນ ເປັນກຳມະການປະຈຳພັກແຂວງ. ສີ່ ທ່ານ ອຳຕໍ່ ສີໂຕນ ເປັນກຳມະການປະຈຳພັກແຂວງ. ຫ້າ ທ່ານ ພັນເອກ ລະເບີຍ ຄູນວິຮັກ ເປັນກຳມະການປະຈຳພັກແຂວງ. ຫົກ ທ່ານ ຄຳລີ ເປັນກຳມະການພັກແຂວງ. ເຈັດ ທ່ານ ບົວໄຂ ວິລະສານ ເປັນກຳມະການພັກແຂວງ. ແປດ ທ່ານ ນາງ ບຸນຫຼ້າ ເປັນກຳມະການພັກແຂວງ. ເກົ້າ ທ່ານ ຖອຍ ສານໄຊ ເປັນກຳມະການພັກແຂວງ. ທ່ານ ຄຳຊາ ຄູນວິຮັກ ເປັນກຳມະການພັກແຂວງ. ທ່ານ ຍອນ ສວງມະນີ ເປັນກຳມະການພັກແຂວງ. ທ່ານ ບົວຊໍ ເປັນກຳມະການພັກແຂວງ. ທ່ານ ຄຳຊໍ ເປັນກຳມະການພັກແຂວງ. ຄະນະຊີ້ນຳຊຸດໃໝ່ຂອງແຂວງເຊກອງ ໄດ້ຈັດກອງປະຊຸມຄັ້ງປະຖົມມະລຶກຂອງຕົນຂຶ້ນ ພາຍໃຕ້ການເປັນປະທານຂອງທ່ານ ໂບເຢິນ ເລວຽດມ່ວງ ກຳມະການສູນກາງພັກ ເພື່ອປຶກສາຫາລືພ້ອມກັນຄົ້ນຄວ້າວາງແຜນໃນພາລະກຳປະຫວັດສາດຄັ້ງໃໝ່ຂອງແຂວງເຊກອງ. ກອງປະຊຸມໄດ້ເອກະສັນກັນດັ່ງນີ້: ສົມທົບປຶກສາຫາລືກັບຄະນະນຳຂອງແຂວງສາລະວັນ ກ່ຽວກັບເລື່ອງບັນຫາພະນັກງານ, ເລື່ອງການກຳນົດຂອບເຂດຊາຍແດນຂອງສອງແຂວງ, ພາຫະນະ ແລະ ອຸປະກອນຮັບໃຊ້, ເລື່ອງການຍົກຍ້າຍກັບຄືນມາສ້າງສາພັດທະນາແຂວງເຊກອງ. ຄົ້ນຄວ້າບຸກຄະລາກອນເພື່ອບັນຈຸຊັບຊ້ອນເຂົ້າໃນໂຄງປະກອບການນຳຂອງແຕ່ລະພະແນກການ ເພື່ອນຳສະເໜີໄປຍັງກົມການເມືອງສູນກາງພັກ ອອກຂໍ້ຕົກລົງຮັບຮອງເອົາ. ສ່ວນພະນັກງານວິຊາການທີ່ບັນຈຸຢູ່ນຳພະແນກການຕ່າງໆຂອງແຂວງສາລະວັນ ໃນໄລຍະເວລາທີ່ໂຮມເຂົ້າກັນນັ້ນ ຕ້ອງໄດ້ທາບທາມກັນຢ່າງລະອຽດວ່າ ໃຜຈະກັບມາສ້າງແຂວງເຊກອງ ຫຼື ໃຜຈະຍັງດຳເນີນວຽກງານນຳແຂວງສາລະວັນຕໍ່ໄປ. ແຕ່ງຕັ້ງພະນັກງານຈຳນວນໜຶ່ງລົງໄປສຳຫຼວດເກັບກຳຂໍ້ມູນຢ່າງລະອຽດ ກ່ຽວກັບຈຸດທີ່ຕັ້ງສຳນັກງານໃໝ່ຂອງແຂວງເຊກອງ ຕາມທິດຊີ້ນຳຂອງສູນກາງພັກ. ແຕ່ງຕັ້ງຄະນະກຳມະການເພື່ອນຳພາຂະບວນການຍົກຍ້າຍອອກຈາກແຂວງສາລະວັນກັບມາສ້າງຕັ້ງແຂວງເຊກອງ. ວິໄຈສະຖານະການຂໍ້ສະດວກ, ຂໍ້ຫຍຸ້ງຍາກຂອງການຍົກຍ້າຍ, ກຽມພ້ອມຮັບມືກັບສິ່ງທ້າທາຍໃໝ່ທີ່ກຳລັງຢືນຄອຍຖ້າ. ເພາະວ່າສະພາບທຸກຢ່າງຂອງແຂວງເຊກອງເວລານັ້ນ ເກືອບເວົ້າໄດ້ວ່າແມ່ນຍັງຂຶ້ນກັບທຳມະຊາດທັງໝົດ. ຜ່ານການກະກຽມ ແລະ ຈັດຕັ້ງປະຕິບັດໜ້າທີ່ທິດທາງອັນຮີບດ່ວນຂອງກອງປະຊຸມວິສາມັນເປັນເວລາ 2 ເດືອນກວ່າ, ແຕ່ດ້ວຍຈິດໃຈອັນເຄັ່ງຮ້ອນ ແລະ ມີຄວາມຮັບຜິດຊອບສູງຂອງບັນດາຄະນະຊີ້ນຳ, ວຽກງານທຸກຢ່າງກໍປະສົບຜົນສຳເລັດ ແລະ ຢູ່ໃນທ່າກຽມພ້ອມ. ວຽກງານຊອກຄົ້ນຈຸດທີ່ຕັ້ງຄະນະນຳຂອງແຂວງ ກໍໄດ້ຕົກລົງເປັນເອກະພາບກັບທ່ານ ເພົາ ບຸນນະຜົນ ຜູ້ຊີ້ນຳຈາກສູນກາງ ເລືອກເອົາຈຸດບ້ານເພຍໃໝ່ເປັນຈຸດທີ່ຕັ້ງຂອງສຳນັກງານປົກຄອງແຂວງ, ເພາະວ່າຈຸດທີ່ຕັ້ງນີ້ມີພື້ນທີ່ຮາບພຽງດີ, ມີສາຍພູອ້ອມຮອບ ປຽບເໝືອນກຳແພງເມືອງທີ່ສວຍງາມ, ມີສາຍນ້ຳເຊກອງໄຫຼຜ່ານ. ທຳມະຊາດໄດ້ຕົກແຕ່ງໃຫ້ເທດສະບານແຂວງເຊກອງງາມຕະການຕາກວ່າເມືອງອື່ນໃດໆຂອງແຂວງພາກໃຕ້ລາວ. ດ້ານພາຫະນະ ແລະ ອຸປະກອນຮັບໃຊ້ຕ່າງໆ, ເບື້ອງຕົ້ນສູນກາງກໍໄດ້ມອບລົດກະຕຽນໂຊວຽດຈຳນວນສອງຄັນ, ລົດອີຟາຈຳນວນສອງຄັນ ແລະ ສັງກະສີຈຳນວນ 1000 ແຜ່ນ ເພື່ອໃຫ້ແຂວງໄດ້ນຳໃຊ້ໄປກ່ອນ. ໄລຍະປີ 1988 ຫາປີ 1993 ໂດຍສືບສານຈາກກອງປະຊຸມໃຫຍ່ຄັ້ງທີ 3 ອົງຄະນະພັກແຂວງຕາເວັນອອກໃນເມື່ອກ່ອນ. ມາໃນວັນທີ 3 ເມສາ ປີ 1986 ກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກແຂວງເຊກອງໄດ້ເປີດຂຶ້ນຢູ່ສະໂມສອນຂອງແຂວງ, ໂຮງຮຽນປະຖົມ ແລະ ອະນຸບານປັດຈຸບັນ, ມີຜູ້ແທນສົມບູນເຂົ້າຮ່ວມ 113 ສະຫາຍ, ຍິງຫົກສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງຈຳນວນ 2099 ສະຫາຍ. ກອງປະຊຸມຄັ້ງນີ້ໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກແຂວງມີ 17 ສະຫາຍ ແລະ ເລືອກເອົາສະຫາຍ ໂບເຢິນ ເລວຽດມ່ວງ ເປັນເລຂາພັກແຂວງ, ສະຫາຍ ຄຳເວນ ໄອແກ້ວ ເປັນຮອງເລຂາພັກແຂວງ. ມາຮອດວັນທີ 6 ສິງຫາ ປີ 1988 ສະຫາຍ ໂບເຢິນ ເລວຽດມ່ວງ ຖືກຍົກຍ້າຍໄປຮັບໜ້າທີ່ໃໝ່ຢູ່ສູນກາງ. ກົມການເມືອງສູນກາງພັກຈຶ່ງໄດ້ແຕ່ງຕັ້ງສະຫາຍ ຍາວ ພອນວັນທາ ວ່າການເລຂາພັກແຂວງ, ເຈົ້າແຂວງເຊກອງ, ສະຫາຍ ຄຳເວນ ໄອແກ້ວ ເປັນຮອງເລຂາ, ສະຫາຍ ຄຳພົງ ພົນຈະເລີນ ເປັນຮອງເຈົ້າແຂວງ. ໄລຍະປີ 1993 ຫາປີ 2023 ໃນວັນທີ 27 ພະຈິກ ປີ 1993 ກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກແຂວງເຊກອງ ເປີດຂຶ້ນທີ່ສະໂມສອນຂອງແຂວງ, ສະໂມສອນຊາວໜຸ່ມແຂວງປັດຈຸບັນ. ມີຜູ້ແທນສົມບູນເຂົ້າຮ່ວມ 109 ສະຫາຍ, ຍິງເຈັດສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 2557 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 15 ສະຫາຍ, ຍິງໜຶ່ງສະຫາຍ, ໂດຍສະຫາຍ ຄຳບຸນ ດວງປັນຍາ ເປັນເລຂາພັກແຂວງ, ເຈົ້າແຂວງ, ສະຫາຍ ບົວເລີຍ ຈັນລັງຄຳ ເປັນຮອງເລຂາພັກແຂວງ, ຮອງເຈົ້າແຂວງ. ວັນທີ 11 ພະຈິກ ປີ 1997 ກອງປະຊຸມໃຫຍ່ຄັ້ງທີ 6 ອົງຄະນະພັກແຂວງ ໄດ້ເປີດຂຶ້ນທີ່ສະໂມສອນແຂວງ, ສະໂມສອນຊາວໜຸ່ມແຂວງປັດຈຸບັນ, ມີຜູ້ແທນເຂົ້າຮ່ວມ 117 ສະຫາຍ, ຍິງເຈັດສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 2979 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 17 ສະຫາຍ, ຍິງສອງສະຫາຍ. ກອງປະຊຸມໄດ້ເລືອກເອົາສະຫາຍ ຄຳບຸນ ດວງປັນຍາ ເປັນເລຂາພັກແຂວງສະໄໝທີ 2, ສະຫາຍ ບົວເລີຍ ຈັນລັງຄຳ ເປັນຮອງເລຂາພັກແຂວງ, ສະຫາຍ ພອນເພັດ ຄິວລະວົງ ເປັນຮອງເຈົ້າແຂວງ. ກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ໄດ້ເປີດຂຶ້ນໃນວັນທີ 28 ພະຈິກ 2005 ທີ່ສະໂມສອນຂອງແຂວງ, ມີຜູ້ແທນເຂົ້າຮ່ວມ 120 ສະຫາຍ, ຍິງເຈັດສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 3914 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 21 ສະຫາຍ, ຍິງສອງສະຫາຍ. ໄດ້ເລືອກເອົາສະຫາຍ ຄຳພັນ ພົມມະທັດ ເປັນເລຂາພັກແຂວງ, ສະຫາຍ ຄຳເຜີຍ ບຸດດາວຽງ ເປັນຮອງເລຂາພັກແຂວງ. ທ້າຍປີ 2009 ກົມການເມືອງສູນກາງພັກໄດ້ຕົກລົງຍົກຍ້າຍສະຫາຍ ຄຳພັນ ພົມມະທັດ ກຳມະການສູນກາງພັກ, ເລຂາພັກແຂວງ ໄປຮັບໜ້າທີ່ໃໝ່ເປັນເລຂາພັກແຂວງ, ເຈົ້າແຂວງແຂວງອັດຕະປື ແລະ ຕົກລົງແຕ່ງຕັ້ງສະຫາຍ ຄຳເຜີຍ ບຸດດາວຽງ ເປັນເລຂາພັກແຂວງ, ເຈົ້າແຂວງເຊກອງ. ໃນວັນທີ 25 ພະຈິກ ປີ 2010 ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກແຂວງ ໄດ້ເປີດຂຶ້ນທີ່ສະໂມສອນໃຫຍ່ຂອງແຂວງ, ມີຜູ້ແທນເຂົ້າຮ່ວມ 122 ສະຫາຍ, ຍິງ 12 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 4854 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 27 ສະຫາຍ, ຍິງສອງສະຫາຍ. ໄດ້ເລືອກເອົາສະຫາຍ ຄຳເຜີຍ ບຸດດາວຽງ ເປັນເລຂາພັກແຂວງ, ສະຫາຍ ພອນເພັດ ຄິວລະວົງ ແລະ ສະຫາຍ ສີດາ ສຸວັນນະສາຍ ເປັນຮອງເລຂາພັກແຂວງ. ກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງເຊກອງ ທີ່ໄດ້ໄຂຂຶ້ນໃນວັນທີ 6 ພຶດສະພາ 2015 ທີ່ສະໂມສອນໃຫຍ່ຂອງແຂວງ, ມີຜູ້ແທນເຂົ້າຮ່ວມ 136 ສະຫາຍ, ຍິງ 20 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 6487 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 31 ສະຫາຍ, ຍິງສາມສະຫາຍ. ໄດ້ເລືອກເອົາສະຫາຍ ຄຳເຜີຍ ບຸດດາວຽງ ເປັນເລຂາພັກແຂວງອີກສະໄໝທີ 2, ສະຫາຍ ພອນເພັດ ຄິວລະວົງ, ສະຫາຍ ສີດາ ສຸວັນນະສາຍ ແລະ ສະຫາຍປະລິນຍາເອກ ຄຳພຽມ ບຸລະພາ ເປັນຮອງເລຂາພັກແຂວງ. ກາງປີ 2020 ກອງປະຊຸມໃຫຍ່ຄັ້ງທີ 10 ອົງຄະນະພັກແຂວງ ໄດ້ເປີດຂຶ້ນໃນວັນທີ 28 ກໍລະກົດ ທີ່ສະໂມສອນໃຫຍ່ຂອງແຂວງ, ມີຜູ້ແທນເຂົ້າຮ່ວມ 155 ສະຫາຍ, ຍິງ 21 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວແຂວງ 9182 ສະຫາຍ. ມີຄະນະບໍລິຫານງານພັກແຂວງຈຳນວນ 33 ສະຫາຍ, ຍິງຫ້າສະຫາຍ. ໄດ້ເລືອກເອົາສະຫາຍ ເຫຼັກໄຫຼ ສີວິໄລ ເປັນເລຂາພັກແຂວງ, ສະຫາຍ ນາງ ຈັນຫອມ ມະຫາໄຊ ແລະ ສະຫາຍ ດົງເພັດ ພະຍົນ ເປັນຮອງເລຂາພັກແຂວງ ມາຈົນເຖິງປັດຈຸບັນນີ້.